ມື້ວັນທີ 10 ເນາະ ວັນທີ 10 ເດືອນ 6 2026. ມື້ນີ້ເຮົາໄປຫຼິ້ນແກ່ນສີໄຄ ຍັງນັດໝູ່ໄປນັ່ງຫຼິ້ນຢູ່ຮ້ານນະ. ນີ້ເຮົາຢູ່ເຂດບ້ານໜອງປາໄນເດີທຸກຄົນ ໄປຫຼິ້ນ ໄປກິນເບຍຢູ່ຮ້ານເຂົາເຈົ້າຢູ່ເຂດ ຮ້ານອາຫານເນາະ ຢູ່ເຂດເກົ້າລ້ຽວທຸກຄົນ. ນີ້ເຮົາຢູ່ເຂດບ້ານໜອງປາໄນ ນີ້ທາງອ້ອມບ້ານເຂດໜອງປາໄນ. ເຮົາໄປທາງເບື້ອງນັ້ນພຸ້ນ ລົດຫຼາຍ ເລີຍມາທາງນີ້ ທາງເບື້ອງອັນນ່າ ຖະໜົນສຸພານຸວົງນະ. ໂອ້ ນີ້ເຂົາເຈົ້າເຮັດເຮືອນໃໝ່. ແຕ່ວ່າໝູ່ຍັງບໍ່ທັນມາດອກ ລາວຍັງບໍ່ລົງວຽກເທື່ອ ເຮົາເລີຍມາກ່ອນ ລໍຖ່າຍຄລິບໄປຖ້າ. ບໍ່ໄດ້ກິນເບຍດົນເຕີບ ເຮົາບໍ່ໄດ້ກິນເບຍນີ້ ໂອ້ ປະມານ 2 ທິດໄດ້ແລ້ວທຸກຄົນ ບໍ່ໄດ້ໄປກິນເບຍ ພັກດົນເຕີບຊ່ວງນີ້. ແຄມນ້ຳຂອງຍາມແລງ ມັນແດດອອກ ກີ້ນີ້ຝົນຕົກ. ຫາເລາະອ້ອມແຖວນີ້ເນາະ ເຂົ້າອ້ອມນີ້ແລ້ວກໍສອດໄປອ້ອມນັ້ນ ແລ້ວສອດອອກນັ້ນອີກ. ລອງເບິ່ງອ້ອມນີ້ເປັນຈັ່ງໃດ. ໂອ້ ເຂົາເຈົ້າຂີ້ຍ່ຽວຫຼາຍ. ອັນນີ້ບ້ານວັດໄຕນ້ອຍທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ນີ້ເຮັດໃໝ່ ເຂົາເຈົ້າເອົາຂີ້ຍ່ຽວອອກເດ້ມື້ນີ້. ເລາະບ້ານຍາມແລງຄືເກົ່າເນາະ. ຖ້າຜູ້ໃດຢາກເບິ່ງຄລິບຂອງເຮົາ ຢ່າລືມກົດຕິດຕາມໄວ້ ຫຼືວ່າແນະນຳມາ ຢາກເຫັນໃສໃນນະຄອນຫຼວງວຽງຈັນ ສາມາດແນະນຳມາໄດ້ເນາະ. ບ້ານເຮືອນນີ້ບາງຫຼັງກໍຊົງເດີມໆ ດົນ ເຮັດມາດົນແລ້ວ. ຄືຫຼັງນີ້ດົນແລ້ວເດ້ ເຂົາເຈົ້າເຮັດໃໝ່ຢູ່. ບາງຄົນກໍເຮັດໃໝ່ ບາງຄົນກໍຢູ່ແບບດັ້ງເດີມມາດົນແລ້ວຫັ້ນ. ເຮືອນໃຫ້ເຊົ່າ ເຈົ້າຢູ່ໄປ ເປັນແບບນີ້ຄືເກົ່າ. ຊິກແຊັກນ້ອງອ້ອມແບບນີ້ແຫຼະ. ທອດກະທຽມຂອງ ພວກນັ້ນຈະລົງໄປທາງຫາດຊາຍດອນຈັນ ລົງໄປພຸ້ນນະ. ໂອ້ ຂອງເນາະ ພຸ້ນນະ ຝັ່ງໄທເດີ. ເຮົາກໍມາເລື້ອຍໆຢູ່ເນາະ ສອດເຫັນພຸ້ນບໍ່? ຫ້ອມນີ້ກໍເຮືອນສູງຫຼາຍຢູ່. ນການກິນຢູ່ນີ້ຫຼາຍນະ. ເຂົ້າປຽກເຝີ ຕຳເຕີມກໍມີ ລູກຊອກລູກຊີ້ນ. ອັນໄມ້ຊົງລາວເດີມ. ຮ້ານຂາຍເຄື່ອງຂອງ ໂອ້ ເຂົາເຈົ້າກິນອາຫານຫຼາຍ. ມັນຄືຊິຕັນອ້ອມ ເມື່ອກີ້ເຮົາຊິລ້ຽວລົງໄປ ແນມລົງໄປຄືວ່າຄັກໆ. ອ້ອມນີ້ກໍລົງໄປຄືກັນ ຕັນບໍ່? ນີ້ຄືຫາດກຳແພງເຂົາເຈົ້ານີ້ ສຸດຍອດເລີຍ. ເອົາແຕ່ກຳແພງນີ້ໄປກໍໄດ້ເຮືອນຫຼັງໜຶ່ງແລ້ວເດ້. ໂອ້ ງາມເນາະ ວິວ. ເບິ່ງນີ້ ເຮືອນລຸ່ມເຂົາເຈົ້າເຮັດເຮືອນຫຼາຍ ດຽວຂໍອັບເດດເດີ ຢູ່ຂ້າງລ່າງເຂົາເຈົ້າກຳລັງເຮັດໄດ້ນີ້ກ່ອນ. ມີຕຶກຢູ່ນີ້ ກຳລັງເຮັດ ຍ້າຍ. ດຽວກັບອອກໄປທາງນັ້ນຄືເກົ່າ. ບັນຍາກາດຍາມແລງ ໂອ້ ຕາເວັນຍັງບໍ່ຕົກເນາະ. ຮ້ານຂາຍເຂົ້າຕົ້ມຂະໜົມ ຕາເວັນຍັງສູງ. ເຂົ້າຫ້ອມນີ້ບໍ່? ຫ້ອມນີ້ກໍຊອດວ່ານັ້ນ. ໂອ້ ດິນນີ້ເຂົາເຈົ້າກຳລັງປັບ. ຫ້ອມນີ້ເພິ່ນບໍ່ມີເນາະ ເຂົາເຈົ້າ ອັນນ່າ ບໍ່ໄດ້ເອົາຂີ້ເຫຍື້ອຫ້ອມ. ໂອ້ ໝາກມ່ວງ ມັນເປັນຫຼາຍເວີຍ. ຫ້ອມນີ້ສະອາດດີ ເຂົາເຈົ້າບໍ່ໄດ້ເອົາຂີ້ເຫຍື້ອອອກມາ. ບ້ານເຈົ້າປູນໃສ່ທາງນີ້ຄັກໆ. ຊອຍເນາະ. ເຂົ້າມານີ້ ໄປຫ້ອງຕໍ່ໄປ. ອັນນີ້ບໍ່ແນ່ໃຈວ່າຂຶ້ນໄປບ້ານຫຍັງ ແຕ່ລົດຫຼາຍ. ເຈົ້າມ້າງ ເຈົ້າກຳລັງເທໃໝ່. ບ້ານເມືອງວາທ່າ ວາທ່າ. ໂອ້ ຫ້ອງນີ້ກໍຊຸ່ມຫູຊຸ່ມຕາດີເນາະ ຕົ້ນໄມ້ໃບຫຍ້າ ທຳມະຊາດ ປ່າໄມ້ ຊ່ວງລາວເດີນກໍເຫັນຫຼາຍຢູ່. ນີ້ຫຼັງນີ້ ໂອ້ ໂອ້ ກວ້າງດີເນາະ ມີຂາຍເຄື່ອງຫຍອກເຄື່ອງຍ່ອຍຢູ່ນີ້ເນາະ. ແຕ່ນີ້ບໍ່ຮູ້ວ່າມັນສອດພຸ້ນເລີຍ ທາງນ້ອຍໆໄປ. ເຮັດໃໝ່ ໂອ້ ອ້ອມນີ້ເຫັນເຮືອນໄມ້ຊົງລາວເດີມຫຼາຍ. ເປັນຮ້ານເກາະຮ້ານເປີດ. ເຂດນີ້ເຂົາເຈົ້າຈັດຊ່ວງເຮືອນະທຸກຄົນ. ເຈົ້າໂທມາ. ໂລ ຢູ່ນີ້ນະ ເກົ້າລ້ຽວນີ້ນະ ສີໄຄນີ້ນະ. ມາທາງອອກເມືອງນີ້ ຕົງທາງໜ້າພີ້ນະ. ເຫັນແລ້ວຕິ? ເຫັນແລ້ວ ໂອເຄ. ລົດໂຄດຕິດເລີຍ. ແມ່ນແລ້ວ. ໂອເຄ. ໄປຕໍ່ທຸກຄົນ. ໂອ້ ມີຕັດຢູ່ ບ້ານໆ ທຸກຄົນ ເຮົາເລາະແບບນີ້ ນີ້ມີວັດນີ້. ວັດສີ ສ້າງເມື່ອ 2508. ໂອ້ ມີສູນອອກກຳລັງກາຍຢູ່ນີ້ນະ ເຈົ້າເຮັດໃສ່ການ. ໂອ້ ບ້ານເຮືອນຢູ່ແຖວນີ້ກໍງາມຫຼາຍ ບາງຫຼັງກໍຍັງເປັນເຮືອນຊົງໄມ້ລາວເດີມຢູ່ກໍມີ ບາງໃໝ່ກໍປະຍຸກຂຶ້ນມາໃໝ່ເນາະ. ໂອ້ ມາເລາະແບບນີ້ເຫັນບັນຍາກາດບ້ານໆ ລາວໆເດີມ ປະສົມຍຸກໃໝ່ນະ ອັນນີ້ເຮືອນໄມ້ຊົງລາວເດີມ ມີຫຼາຍແບບເຮືອນ ໝູ່ບ້ານຄົນລາວເຮົາ. ໂອ້ ນີ້ເຮັດໃໝ່ນະ ເຮັດໃໝ່ນະ. ວ່າແລ້ວເນາະ ຜູ້ມີເງິນເຮັດໃໝ່. ແລ້ວແຕ່ງົບປະມານຂອງໃຜຂອງລາວ. ຜູ້ໃດມີເງິນຫຼາຍກໍເຮັດງາມເຮັດໃຫຍ່. ຈົ້າຂອງເຮືອນເຂົາເຈົ້າບໍ່ໄດ້ຢູ່ ເຂົາເຈົ້າຄົນເຊົ່າຢູ່ວ່າ. ໂອ້ ເຮືອນສອງຊັ້ນ ເຮັດເປັນເຮືອນພັກ. ນີ້ເປັນຫ້ອງການປົກຄອງບ້ານສີໄຄທ່າ. ເຮັດໃໝ່. ໂອ້ ດອກຫຍ້າ ຄືບຸນຊ່ວງເຮືອເຂົາເຈົ້າເຮັດອັນນັ້ນຢູ່ ແຖວນີ້ເດ້ ຊ່ວງເຮືອທຸກຄົນເອີຍ. ສີໄຄທ່າ ເມື່ອກີ້ເຮົາເວົ້າອອກມາຕອນເມື່ອກີ້ຫັ້ນຜິດ. ໂອ້ ຜູ້ສາວໄປຫັ້ນຊິງລອຍເລີຍ ເຂົ້າຫ້ອມນີ້ ຈຶບໆ ເລາະບ້ານຫ້ອມ. ແຕ່ກ່ອນເຮົາຂີ່ລົດຖີບມັນເລາະງ່າຍ ເລາະບ້ານແບບນີ້ ຊິກຊອກຊິກຊອກໄປເລີຍລົດຖີບ. ລົດຈັກນີ້ຍັງຍາກໜ້ອຍໜຶ່ງ ລົດຈັກນີ້ ລົດຖີບນີ້ ໂອ້ ສ່ຳຊິເລາະ. ບ່ອນໄປບໍ່ໄດ້ກໍຍຸບໄປ ເປືອງນ້ຳມັນອີກ. ໃນນີ້ເປັນວັດ ບ້ານເຮົານີ້ເຫັນລາວຊາວພຸດນີ້ ບ້ານໜຶ່ງຈະມີວັດໜຶ່ງ. ເຮືອນຫຼັງງາມກໍຫຼາຍເນາະ ແຕ່ລະຫ້ອງແຕ່ລະຊອຍ ອັບເດດເຖິງການປ່ຽນແປງ ການພັດທະນາຢູ່ບ້ານເຮົາເລື້ອຍໆ. ອັນນີ້ແມ່ນຊຸມຊົນບ້ານໆ ຢູ່ແບບບ້ານໆ ເຮົາເລາະ ເຮົາເລາະແຄມທາງນັ້ນແຫຼະ ເຈົ້າປູກອ້ອຍໃຫ້ຊະນະ. ມີເຮືອນງາມນີ້ຫຼາຍເວີຍແຖວນີ້ ເຮືອນງາມເຮັດໃໝ່ເດ້. ວັດມີຕຶກເກົ່າຕຶກໃໝ່ ເຮືອນງາມຫຼາຍ ເຮັດໃໝ່ພ້ອມນີ້. ອັນນີ້ຂາຍດິນພ້ອມເຮືອນ ມີຮ້ານເຂົ້າປຽກຢູ່ນີ້ນຳ. ໂອ້ ເຮືອນງາມຫຼາຍພ້ອມນີ້. ເຈົ້າຂາຍຂອງຢູ່ຂອງກິນນີ້ນຳ ອັນນີ້. ຄົນຫຼາຍເນາະ ເຈົ້າມາເກັບພຸ້ນ. ເລາະບ້ານເລາະຊຸມຊົນແທ້ໆເດ້ທຸກຄົນ ເຮົາເລາະຄລິບຂອງເຮົານະ. ຮ້ານເຝີ ຮ້ານເຂົ້າປຽກ ໂອ້ ນີ້ຕັດຕົ້ນໄມ້ໃໝ່ ຕົ້ນມະຂາມ ມັນສູງລະຢ້ານເນາະ. ເຮົາຈະເອົາໂທລະສັບຖ່າຍເງິນ ລົງຄລິບ ລົງຄລິບ. ເຈົ້າຕິດຂາຍ ໄວ້ຢາກຊື້ມາຊື້ເນາະ. ໂອ້ ໄດ້ 20 ປາຍກໍດີເນາະ. ໂອ້ ລືມເອົາຕົວນັ້ນມາ. ອັນນັ້ນເຂົາເຈົ້າມີວັດ ວັດສີບຸນເຮືອງ. ທາງໜ້ານີ້ຕັນ. ເປັນທົ່ງນານີ້ ໂອ້ ດອກອັນຊັນນີ້ເຂົາເຈົ້າປູກໃສ່ແຄມເຮືອນນີ້ຫຼາຍ. ໄມ້ຕົງລາວເດີນ. ໂອ້ ຕົວນີ້ເປັນດິນບ້ານ ກອງຢູ່ຂອງຕົ້ນໄມ້ ຕົ້ນລ້ຽງຢູ່. ເຮັດໃໝ່ຕົວນີ້ ເຮືອນໄມ້ຕົງລາວເດີນນີ້ ເຮົາເຂົ້າມາໃນອ້ອມໃນຊອຍນີ້ເຫັນຫຼາຍ. ເຮົາລະຕິດຕາມັກເຮົາ. ພາະວ່າແຕ່ກ່ອນເຮົາກໍຢູ່ແບບນັ້ນນະ ແລ້ວຕອນນີ້ເພິ່ນຢູ່ບ້ານມາກໍເຮັດເປັນເຮືອນກໍ່ເປັນຫຼາຍລະ. ທອດໄດ້ເສັ້ນທາງສີໄຄເດ້ ເຮັດສີໄຄແລ້ວຕໍ່ເສັ້ນເກົ້າລ້ຽວ ຮ້ານຂາຍເຄື່ອງເມືອງໃຫຍ່. ພໍ່ນີ້ຍັງບໍ່ເຄີຍເຂົ້າ ສອງສີ່ ເອົາ ໂອ້ ຜັກຂີ້ງົວນີ້ຄັກ ເອີ້ນຜັກແປ້ງນົວ ໃບແປ້ງນົວເນາະ ບໍ່ແມ່ນຜັກຂີ້ງົວ ຜັກແປ້ງນົວ. ເປັນໂຮງຮຽນ ພາເລາະຊົມໝູ່ບ້ານ ເມືອງລາວບ້ານເຮົາ. ບ້ານເຮືອນຊົງລາວເດີມ ເດີມໆກໍມີຫຼາຍ ແບບໃໝ່ກໍມີຫຼາຍ. ໂອ້ ນີ້ເພິ່ນເຮັດດົນແລ້ວ ຍັງບໍ່ເຮັດດອກ. ນີ້ເຈົ້າອະນາໄມກຳລັງເຮັດໃໝ່ເດ້. ໂອ້ຍ ເຈົ້າປູ ໂອ້ ເຈົ້າເຮັດສວນຊະນີ້ຄັກໆ. ເບິ່ງໃນນ້ຳຂອງ ໂອ້ ເຮົາເລາະມາໄກສົມຄວນເນາະ ໄດ້ເບິ່ງໄດ້ຊົມທຸກຄົນເອີຍ. ມີໄປຕໍ່ທີ່ລຽບແຄມຂອງນະ ແຕ່ວ່າມັນຊອດ ມັນຊອດແຖວເນີ້ຍ. ຕົ້ນໝາກນ້ຳນົມບໍ່? ເສັ້ນທາງເຂດສີໄຄເດີນີ້ທຸກຄົນເອີຍ ສີໄຄເຊື່ອມຕໍ່ນະ ເກົ້າລ້ຽວ ໂອ້ ສຽງລົດຕົວນີ້ ສີບຸນເຮືອງ ເຕັມ. ຟ້າຄຶ້ມໆຝົນເນາະ ຄືຝົນຊິຕົກ ບໍ່ແນ່ໃຈວ່າມັນຊິຕົກຫຼືບໍ່ນີ້. ໂອ້ ຜູ້ສາວຂີ່ລົດ ຍ່າງມານີ້ຄືຜູ້ສາວ. ດິນວ່າງກໍຍັງຫຼາຍຢູ່. ໂອ້ ເຮົາລະລືມເອົານັ້ນມານະ ແບັດເຕີມ ແບັດຍັງເຫຼືອ 30 ປາຍເປີເຊັນ. ຍາວໆ ລ້ຽວທາງວຽງຈັນທຸກຄົນ. ເຂດຂ້າງໜ້າເຮົາເປັນເຂດເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໄປພຸ້ນນະ ທອດອອກໄປແຄມຂອງ ເຮົາກໍເຄີຍລຽບຫຼາຍເທື່ອແລ້ວ ມື້ນີ້ໄປທາງນີ້. ວິຖີຊີວິດຂອງຄົນວຽງຈັນ. ຊີ້ນດອກຊີ້ນດາດ ຕົ້ນຕານ. ໂອ້ຍ ເຈົ້າເຮັດເປັນຕົ້ນຕານ ປັບປຸງໃໝ່. ຫ້ອງ 11 ເຂົ້າໄປໃນ. ຄລິບຂອງເຮົານີ້ເກີນໄປສຳລັບສຽບໄຟກັນ ໄຟຍັງໝົດລະຕອນນີ້ນະ. ໄປລະ ໄປຕໍ່ ຍາວໆ ລ້ຽວທາງເລີຍນະ. ຂ້າງໜ້າກໍເປັນເຂດບ້ານສີໄຄແລ້ວ. ຂໍໂທດຫຼາຍໆ ເວົ້າຜິດ ເຂດບ້ານເກົ້າລ້ຽວ. ໂອ້ ນີ້ມັນທາງໃຫຍ່ເດ້ ເສັ້ນທາງໃຫຍ່. ຂາຍປີ້ງ ປີ້ງຂາຍເລກ ບ້ານເກົ້າລ້ຽວລະແຖວນັ້ນ. ທາງໃນກໍຈະມີໂຄງການຢູ່ ໃຫຍ່ຢູ່ ເຂົາເຈົ້າຕັ້ງເຂດສອງເຂດພຸ້ນ ທາງໃນ. ໃຫຍ່ໄດ໋ຢູ່ໃນນີ້ນະ. ເປັນໂຄງການຫຍັງ ເຂດກໍ່ສ້າງນະ ມີຂີ້ຝຸ່ນຕາມທາງນີ້ຫຼາຍ. ຕະຫຼາດສົດສີວິໄລ ບ້ານເກົ້າລ້ຽວ ບ້ານດາດຄຳ. ນີ້ເຂດເກົ້າລ້ຽວແລ້ວເດີ ເຂົ້າຫ້ອງເປັນໄປກ່ອນ ຂອງທາງຂອງ ຕະຫຼາດແມ່ນພວກນີ້ເຮົາເຄີຍອອກມາແລ້ວ ເຂົ້າໄປແລ້ວ ຂອງນ້ຳໂຕນີ້ຈະໄປຊອດໃສ່ເຂດບ້ານໜອງບຶງພຸ້ນແຫຼະທຸກຄົນ ເຂົາເຈົ້າເຮັດເຮືອນໄວ້ເດ້ ຂອງນ້ຳໂຕນີ້ໄປຊອດໄປພຸ້ນເດ້ ເຂດໜອງບຶງເຂດນັ້ນ ແຖວເຮົາໄປເກັບຜັກບົ້ງພຸ້ນແຫຼະ ຖ້າທ່ານໃດຕິດຕາມຮັບຊົມເຮົາກໍໜ້າຈະຮູ້ ເລາະເຂົ້າມາເຂດນີ້ບາດນີ້ ໝູ່ບ້ານ ນີ້ຄືເກົ່າ ຈາກເຂດວັດໄຕ ເຂດບ້ານໜອງປາໄນ ຈົນມາຮອດພີ້ ເຮົາເນັ້ນເລາະ ໂອ້ ຈະຕົກຕົ້ນໝາກນີ້ ເຮົາເນັ້ນເລາະບ້ານ ຄລິບຂອງເຮົານີ້ເນັ້ນເລາະບ້ານ ເລາະໄປເຫັນຜູ້ແຊຜູ້ສາວໄປນຳ ເຫັນວິວບ້ານໆໄປນຳ ຄືແນວນີ້ແຫຼະ ຕົ້ນກອກຕົ້ນກ້ວຍ ບັນຍາກາດບ້ານໆ ຕາມຫ້ອງຊອກຊອຍ ໄປນີ້ ບັກເຫຍົານີ້ ຕົ້ນບັກເຫຍົານະ ຫຼາຍຄົນໜ້າຈະຮູ້ວ່າບັກເຫຍົາໝາກນັ້ນ ມັນມີອັນນັ້ນເດ້ ມີຢາງເດ້ ຢາງມັນນະ ເຮົາເອົາໄປເດັດແລ້ວເອົາໄປຢອດ ເອົາໃສ່ເຈາະແລ້ວເອົາເຮັດໂຄງໄມ້ເຮັດຫຍັງໃສ່ ແລ້ວເຮົາເປົ່າ ມັນຈະອອກເປັນອັນນ່າ ເປັນໂລ້ໃສໆນະ ເປັນວົງມົນ. ໂອ້ ນີ້ເປັນອອກ ນີ້ທາງນັ້ນກໍດີ ທາງນັ້ນດີລະ ມັນເປັນອັນນັ້ນ ສອງທາງສະເລ່ຍເລີຍ ນີ້ດີລະ. ບ້ານຂອງແທ້ ໜ້າເຂົາຈະຈູງໄປຫ້ອງນີ້ເນາະ. ລ້ຽວຂວາ ຕົວນີ້ຈະເປັນທາງດີແລ້ວ ທອດທາງໃຫຍ່ພຸ້ນ. ໄດ້ມາເຫັນແບບນີ້ແບບບ້ານໆ ຜູ້ສາວ ນີ້ແຫຼະທຸກຄົນ ຍາມແລງ ວຽງຈັນບ້ານເຮົາ. ໂອ້ ບາງຫຼັງເຂົາເຈົ້າກໍມີຄົນຢູ່ ບາງຫຼັງກໍບໍ່ມີຄົນຢູ່ເນາະ. ນີ້ເຂົາເຈົ້າຂາຍຜັກຂາຍໝີ່ຢູ່ນີ້ຫຼາຍ ມີຄົນມາຊື້ຫຼາຍຢູ່. ສອງຂ້າງທາງເຂດນີ້. ອາຫານເຂົາເຈົ້າມາຂາຍນີ້ຫຼາຍ ດີງາມ ມີຄວາມເປັນຂອງ ບໍ່ມາ ເຮົາເລີຍເລາະມາແບບນີ້ກ່ອນເນາະ. ຖ້າຈັກໜ້ອຍລາວມາແລ້ວຈັ່ງຂຶ້ນໄປ ໄປນັ່ງຄົນດຽວ ໄປຊົງເຫຼົ້າຊົງເລ້ງ. ເຮົາແນມໄປເມື່ອກີ້ຍັງບໍ່ມີແຂກເຂົ້າເດ້ ແຂກຍັງບໍ່ມາກິນນະ. ມີໂຕະເຮົາໄປນັ່ງ ມີແຕ່ເຮົາຄົນດຽວ. ໂອ້ຍ ເຂົ້າຊ້ຳ ທຳອິດໝູ່ມາ ເຂົ້າໄປນັ່ງຖ້າວ່າຊັ້ນ. ດຽວເປັນຈັ່ງໃດຊິຖ່າຍໃຫ້ເບິ່ງ. ໂອ້ ຄົນອອກມາຫຼາຍເທົ່າກັນນີ້ ເບິ່ງແມ ສອງຂ້າງ ທາງເບື້ອງຂວາມືນະ ເຈົ້າມານັ່ງຊົມຢູ່. ໂອ້ ລົດແລ່ນໄປຂີ້ຝຸ່ນຫຼາຍ. ທາງນັ້ນໄປຂຶ້ນໄປພຸ້ນ ເປັນໄປທາງດອນຈັນພຸ້ນເດ້ທຸກຄົນ. ຫາດຊາຍດອນຈັນ ທາງຫຼັງເຮົາຈະເປັນເຂົາລ້ຽວ. ຈອດນີ້ຖ້າໝູ່ກັນທຸກຄົນ. ເອົາ ຄລິບນີ້ປະມານນີ້ຊະ. ຖ້າເຂົາເຈົ້ານັ່ງຖ້າເນາະ ລາວມາແລ້ວຈຶ່ງໄປ. ນີ້ຈົນຮອດພີ້ ໂອ້ ໄກສົມຄວນ ໄດ້ຈັ່ງຊິຫຼາຍເຕີບນາທີເນາະ.